ໃນວັນທີ 1 ພຶດສະພາ 2013 ຢູ່ທີ່ໂຮງໝໍແຂວງຫົວພັນ ໄດ້ຈັດພິທີມອບຮັບເຄື່ອງອຸປະກອນການແພດ ແລະ ລົດພະຍາບານໜຶ່ງຄັນ ໃຫ້ແກ່ເມືອງກວນ ແຂວງຫົວພັນ ພ້ອມເງິນສົດ 10 ລ້ານກີບ ເພື່ອເປັນຂອງຂວັນ ປະກອບສ່ວນເຂົ້າໃນການສະເຫຼີມສະຫຼອງວັນປົດປ່ອຍຊຳເໜືອຄົບຮອບ 60 ປີ. ໂດຍການມອບຂອງທ່ານ ພູຂຽວ ຈັນທະສົມບູນ ຄະນະກຳມະການ ຫົວໜ້າຫ້ອງການຄຸ້ມຄອງແຫ່ງຊາດເພື່ອແກ້ໄຂບັນຫາລະເບີດບໍ່ທັນແຕກ ທີ່ຍັງຕົກຄ້າງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຮັບໂດຍທ່ານ ວັນໄຊ ແພງຊຸມມາ ຄະນະປະຈຳພັກແຂວງ, ຮອງເຈົ້າແຂວງແຂວງຫົວພັນ, ໂດຍມີພາກສ່ວນກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານ. ອຸປະກອນການແພດທີ່ນຳມາມອບຄັ້ງນີ້ມີທັງໝົດ 22 ລາຍການ ແລະ ລົດພະຍາບານໜຶ່ງຄັນ, ເປັນການຊ່ວຍເຫຼືອລ້າຈາກລັດຖະບານແຫ່ງສາທາລະນະລັດປະຊາຊົນຈີນໃຫ້ແກ່ລັດຖະບານລາວ, ໂດຍຜ່ານຄະນະກຳມະການຄຸ້ມຄອງແຫ່ງຊາດເພື່ອແກ້ໄຂລະເບີດບໍ່ທັນແຕກທີ່ຍັງຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ລວມມູນຄ່າທັງໝົດແມ່ນ 600 ກວ່າລ້ານກີບ ເພື່ອຊ່ວຍເຫຼືອຜູ້ຖືກເຄາະຮ້າຍຈາກລະເບີດບໍ່ທັນແຕກ ຢູ່ເມືອງກວນ ແຂວງຫົວພັນ, ເຊິ່ງເປັນເມືອງໜຶ່ງທີ່ມີລະເບີດບໍ່ທັນແຕກຕົກຄ້າງຫຼາຍ ຖ້າທຽບໃສ່ເມືອງອື່ນໆໃນຂອບເຂດທົ່ວປະເທດ ມີເຖິງ 580,000 ຖ້ຽວ, ຫຼາຍກວ່າ 3 ລ້ານໂຕນ. ໃນຈຳນວນນັ້ນມີ 30% ຍັງບໍ່ທັນແຕກ ທີ່ຍັງຕົກຄ້າງຢັງຢາຍຢູ່ຕາມພື້ນແຜ່ນດິນລາວແຕ່ເໜືອຮອດໃຕ້. ການຊ່ວຍເຫຼືອຜູ້ເຄາະຮ້າຍຈາກລະເບີດບໍ່ທັນແຕກນີ້ ມັນມີສາມສີ່ວຽກໃຫຍ່ທີ່ຈະຕ້ອງເຮັດນະ. ອັນທີໜຶ່ງລະແມ່ນການປິ່ນປົວສຸຂະພາບ ພາຍຫຼັງທີ່ຖືກອຸບັດຕິເຫດນັ້ນ. ອັນທີສອງລະແມ່ນການຟື້ນຟູສຸຂະພາບ ພາຍຫຼັງທີ່ປິ່ນປົວການແພດອອກມາແລ້ວຫັ້ນ. ອັນທີສີ່ແມ່ນການຝຶກອາຊີບໃຫ້ເຂົາເຈົ້າໄດ້ຕາມນະໂຍບາຍການຊ່ວຍເຫຼືອ. ເພື່ອເປັນການຈັດຕັ້ງຜັນຂະຫຍາຍມະຕິສາມ ກ່ຽວກັບວຽກງານສາມສ້າງ ໃຫ້ເມືອງມີຄວາມແຂງແຮງ, ມີຄວາມພຽບພ້ອມໃນການບໍລິການດ້ານວຽກງານສາທາລະນະສຸກ ຮັບໃຊ້ສັງຄົມ, ໂດຍສະເພາະແມ່ນປະຊາຊົນທີ່ຍັງມີຄວາມທຸກຍາກຢູ່ໃນເຂດຫ່າງໄກສອກຫຼີກຂອງແຂວງຫົວພັນ. ເຖິງວ່າສົງຄາມຈະສິ້ນສຸດລົງໄປແລ້ວເກືອບ 40 ກວ່າປີ, ແຕ່ລະເບີດດັ່ງກ່າວຍັງເປັນໄພຂົ່ມຂູ່ຕໍ່ກັບການດຳລົງຊີວິດຂອງປະຊາຊົນລາວບັນດາເຜົ່າ. ຈາກການເກັບກຳສະຖິຕິການເກີດອຸບັດຕິເຫດຍ້ອນລະເບີດບໍ່ທັນແຕກ ນັບຕັ້ງແຕ່ປີ 2008 ເຖິງ 2013 ມີເຖິງ 700 ກວ່າຄົນ. ເພື່ອແກ້ໄຂບັນຫາດັ່ງກ່າວ, ພັກ ແລະ ລັດຖະບານແມ່ນໄດ້ຊອກຫາວິທີທາງແກ້ໄຂ, ໂດຍມີການວາງແນວທາງຍຸດທະສາດ ແລະ ເປົ້າໝາຍສະຫັດສະວັດທີ 9 ໃນການເກັບກູ້ ແລະ ທຳລາຍລະເບີດທີ່ບໍ່ທັນແຕກໃຫ້ໝົດໄປ, ເພື່ອເຮັດໃຫ້ປະຊາຊົນຢູ່ທາງທຳມາຫາກິນ ໂດຍບໍ່ຢ້ານກົວຕໍ່ບັນຫາດັ່ງກ່າວ.